ສະບາຍດີພີ່ນ້ອງ, ມື້ນີ້ນຸ້ຍຊິພາມາເຮັດຕຳຕີນໄກ່ເນາະ. ມາ ເຮົາມາລົງມືເຮັດກັນເລີຍເນາະ. ອັນນີ້ນຸ້ຍຕຳໝາກພິກເນາະ ໃສ່ອັນນັ້ນ ນຸ້ຍນີ້ກໍມັກຫຼົງອີ່ຫຼີ ໃສ່ຜັກທຽມເນາະ ແຕ່ວ່າບໍ່ທັນໄດ້ໃສ່ເຄື່ອງປຸງອີ່ຫຍັງອື່ນໆເນາະ. ມາ ເຮົາມາລົງມືເຮັດກັນ. ອັນນີ້ແມ່ນໝາກພິກ ພິກຂົ້ວເນາະ ນຸ້ຍຊິຕື່ມໃສ່ເພື່ອໃຫ້ມັນຫອມ. ໃສ່ສອງບ່ວງນ້ອຍໆເນາະ. ຫຼັງຈາກນັ້ນໃສ່ນ້ຳຕານເນາະ ບ່ວງໜຶ່ງ ນ້ຳຕານຊາຍ ຜົງນົວ ແລ້ວແຕ່ຜູ້ມັກເນາະ ໃສ່ຜົງນົວ ກະເອົາແຫຼະເນາະພີ່ນ້ອງ ສ່ຳວ່າມັນແຊບ. ທີເດັດນີ້ກໍຄືພິກເຜົາ. ພິກເຜົາ ແລ້ວກະໝາກເລັ່ນ ໃສ່ລົງໄປຕາມມັກຫັ້ນແຫຼະເນາະພີ່ນ້ອງ. ໝາກນາວ ແລ້ວແຕ່ໃຜມັກສົ້ມມັກຫວານສ່ຳໃດ. ແລ້ວກະນ້ຳປາເນາະ. ນີ້ເນາະ ມັນເປັນປາແດກ ອັນໃດກໍເອີ້ນ ໜ່ວຍເຮັດເຂົ້າປຸ້ນຊາວເນາະ ມັນເຫຼືອ ໜ່ວຍກໍເສຍດາຍ ກໍເລີຍເອົາມາຕຳໃສ່ ແຕ່ກໍວ່າເຄີຍຕຳຢູ່ພີ່ນ້ອງ ແຕ່ວ່າມັນແຊບ ໃສ່ລົງໄປເນາະ ປາດ ຕຳມັນ ຫຼັງຈາກນັ້ນເຮົາກໍໃສ່ຕີນໄກ່ລົງ ຕີນໄກ່ນີ້ໜ່ວຍອັນນີ້ໄວ້ເດີ້ ໜ່ວຍແກະອັນນີ້ອອກແລ້ວ ໃຫ້ເບິ່ງ ໂອ້ຍ ເບິ່ງ ເພື່ອໃສ່ເຂົ້າປຸ້ນປຸ້ນ ມັນຊິຄົນເອົາເນາະ ຢ້ານເສັ້ນເຂົ້າປຸ້ນມັນອັນນີ້. ໄປໃສ່ຈານເນາະ ບັດນີ້ເນາະ. ສະບາຍດີພີ່ນ້ອງປ້ອງປາຍ ມາພົບກັບສາວນຸ້ຍຄືເກົ່າເນາະ ໃນຊ່ອງສາວນຸ້ຍໂນນຍາງ. ມື້ນີ້ສາວນຸ້ຍຊິພາມາກິນຕຳຕີນໄກ່ເນາະ ໃສ່ເຂົ້າປຸ້ນ. ຜັກເຮົາມື້ນີ້ມີຜັກຫອມປ້ອມ ແລ້ວກະຜັກບົ່ວ ໝາກແຕງ ແລ້ວກະມີຜັກຂາມານຳເນາະ. ແຕ່ວ່າຜັກຂານີ້ກະຢາກເຮີນໆແດ່ແຫຼະພີ່ນ້ອງ ເພາະວ່າມັນກະໃກ້ໜ້າຝົນເນາະ ມັນຖືກຍາມຝົນມັນກະເລີຍໜາວ ມັນກະເລີຍ ເວົ້າຜິດ ມັນກະເລີຍຢາກເຮີນໆແດ່. ກ່ອນເຮົາຊິໄປກິນເນາະ ນຸ້ຍຂໍຝາກຊ່ອງນີ້ເດີພີ່ນ້ອງ ຊ່ອງສາວນຸ້ຍໂນນຍາງເນາະ ຝາກກົດໄລ້ ກົດແຊ ກົດຕິດຕາມໃຫ້ນຸ້ຍນີ້ເດີ. ມາ ບັດນີ້ເຮົາມາລົງມືກິນກັນເລີຍ. ມີແຕ່ຕີນໃຫຍ່ໆ ໃສ່ເຂົ້າປຸ້ນມານຳ. ມາ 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 ຫິວ ເອົ້າ. ໃສ່ຜັກຫອມຈຽວມານຳ. ຕີນໄກ່ໃຫຍ່ໆເລີຍ. ຕີນໄກ່ບໍ່ໄດ້ກິນເຫິງເນາະ ແຊບຫຼາຍ. ຫຍ່ຂະໜາດເດີ. ໄປຕະຫຼາດມື້ນີ້ ຄວາມວ່າໜຸ່ຍເປັນບ້າແຮງ ໄປເຫັນມີດບາດມືເຈົ້າຂອງຮ້ານເຂົາ ລູກເຈົ້າຂອງຮ້ານເຂົາ ອູ້ຍ ບາດບັກແຮງເນາະພີ່ນ້ອງ ແຕ່ອີ່ຕົນເຂົາຍັງວ່າ. ຈັກຊິເຮັດຈັ່ງໃດ ໜຸ່ຍກໍໄດ້ ຄິດວ່າປິ່ນປາຍມັນມາເບື້ອງເຈົ້າຂອງແຫຼະ. ແຕ່ອີ່ຕົນ ພໍດີເລືອດ ເຫັນເລືອດມັນອອກ ອູ້ ຮູ້ສຶກຜິດຂະໜາດພີ່ນ້ອງ. ໜຸ່ຍໃສ່ຫອມຈຽວ. ຖືກກິ່ນມັນກໍຫອມ. ມັນຈະຕີນໃຫຍ່ໆ. ເອົາເມືອໜາວນະ. ໂຄວິດກະຢ້ານ ຄັນບໍ່ອອກຈາກເຮືອນກະບໍ່ມີຫຍັງກິນ ກະເລີຍຕັດສິນໃຈໄປໄດ້ແຕ່ຕີນໄກ່. ມັນຍາມຝົນນະ ມັນເລີ່ມຂົມນະ. ຕີນໃຫຍ່ແຮງ. ບຄືກັນ ໃສ່ນ້ຳປາແດກຕົ້ມ ປາແດກຫັ້ນ ມັນເຫຼືອຈາກໜ່ວຍເຮັດເຂົ້າປຸ້ນຈາວມື້ວານ ເຈົ້າບໍ່ໄດ້ອັດຄລິບ ເພາະວ່າເຮັດນ້ຳເຂົ້າປຸ້ນແລ້ວ ໄປຫາຊື້ເຂົ້າປຸ້ນບໍ່ໄດ້ ເລີຍບໍ່ໄດ້ເຮັດຊ້ຳພີ່ນ້ອງ. ກໍເລີຍເອົາມາອັນນັ້ນໃສ່ນີ້ເລີຍ ມັນກໍຢາກອອກນົວໆແດ່ ແຊບຢູ່. ໃຫ້ພໍ່ໃຫຍ່ເອົາຫຼານ ອີ່ມແລ້ວພີ່ນ້ອງ ເຜັດເນາະ ແຕ່ກະແຊບ ບໍ່ເຜັດແຮງ ກໍພໍດີກິນ. ມື້ນີ້ແມ່ນຕຳຕີນໄກ່ເນາະ ໃສ່ເຂົ້າປຸ້ນຢ່າງຫຼາຍເລີຍ ພໍດີອີ່ມ. ຈັ່ງໃດໜູກໍຂອບບຸນຂອບຄຸນພີ່ນ້ອງຫຼາຍໆເນາະ ທີ່ໃຫ້ການຕິດຕາມເນາະ. ໜູຊິພະຍາຍາມປັບປຸງຕົວເອງ ເຮັດໃຫ້ດີຂຶ້ນເລື້ອຍໆເນາະ. ສຳລັບມື້ນີ້ເນາະ ຂໍອະນຸຍາດລາພີ່ລານ້ອງໄປກ່ອນ ພົບກັນໃໝ່ໃນຄລິບໜ້າເນາະ.